ຮັລໂຫຼ ສະບາຍດີທຸກຄົນ ກັບມາອີກແລ້ວ ມາວາງແຜນນຳກັນ. ມື້ນີ້ເຮົາຈະມາເບິ່ງວິທີການວາງແຜນຂອງຂ້ອຍເນາະ ມາເບິ່ງວິທີການວາງແຜນຂອງຂ້ອຍ ແລ້ວເອົາໄປປະຍຸກໃຊ້ເບິ່ງວ່າທຸກຄົນຄິດກັນຄືກັບຂ້ອຍບໍ່ເນາະ ຄິດກັນຄືກັບຂ້ອຍບໍ່ ຫຼືຄິດຕ່າງ ຫຼືວ່າມີມຸມມອງແນວໃດທີ່ວ່າກັບຈະໄປເນາະ ມີມຸມມອງແນວໃດທີ່ກັບຈະໄປ. ສະນັ້ນເຮົາຈະມາຮຽນຮູ້ວິທີການວາງແຜນຂອງຂ້ອຍ. ກ່ອນທີ່ເຮົາຈະເຂົ້າໄປສູ່ວິທີການວາງແຜນຂອງຂ້ອຍວ່າໃນມຸມມອງຂອງວັນຈັນນີ້ກາຟຈະໄປໃນລັກສະນະໃດ ແລະ ເຮົາຈະຄວນຈະຫຼິ້ນໃນຈັງຫວະແບບໃດ ແລະ ເປັນຫຍັງຂ້ອຍຈຶ່ງວາງກາຟໃນລັກສະນະແບບນີ້. ດຽວເຮົາຊິມາອະທິບາຍໃຫ້ກັນຟັງເນາະ. ຊຶ່ງກ່ອນທີ່ຈະໄປອະທິບາຍໃຫ້ກັນຟັງຕອນນີ້ ຊຶ່ງຂ້ອຍຈະມາເວົ້າເລື່ອງການເງິນໃຫ້ທຸກຄົນໄດ້ຟັງ ຄືຍຸກປັດຈຸບັນນີ້ເນາະ ຍຸກປັດຈຸບັນນີ້ຄືມີສິ່ງໃໝ່ໆທີ່ມັນເກີດຂຶ້ນນີ້ຄືຫຼາຍຢ່າງທີ່ສຸດ. ອັນດັບທີໜຶ່ງກໍຄືເລື່ອງ AI ເນາະ ເລື່ອງ AI ຫຼືຫຼາຍຄົນຈະຮູ້ແລ້ວວ່າເລື່ອງຂອງ ChatGPT ເນາະ ChatGPT ຊຶ່ງມັນສາມາດຕອບໂຈດໄດ້ຫຼາຍຢ່າງ ຢ່າງເຊັ່ນຄື ເຮົາບໍ່ຮູ້ຕົວໃດ ເຮົາຢາກສົນທະນາຕົວໃດ ເຮົາຢາກຮຽນພາສາອັງກິດ ຢາກຮຽນພາສາຈີນ ຫຼືຢາກຮຽນຮູ້ລະບົບໂປຣແກຣມຄອມພິວເຕີ ຊຶ່ງ ChatGPT ຕົວນີ້ມັນສາມາດຕອບໂຈດໄດ້ໝົດເລີຍເນາະ ມັນສາມາດຕອບໂຈດໄດ້ໝົດເລີຍ. ສະນັ້ນໂລກໃບນີ້ມັນປ່ຽນແປງໄປຫຼາຍເຕີບ ມັນປ່ຽນແປງໄປຫຼາຍເຕີບ ແລະ ປ່ຽນແປງໄປໄວທີ່ສຸດ. ສະນັ້ນໃນອະນາຄົດຂ້າງໜ້າ ມີຫຼາຍຄົນເຂົາເຈົ້າປະເມີນໄວ້ແລ້ວວ່າ ໃນອະນາຄົດຂ້າງໜ້າ ບໍ່ວ່າຈະເປັນຜູ້ໃຫຍ່ ຫຼືວ່າຄົນທີ່ວ່າມີວຸດທິພາວະການຮຽນທີ່ວ່າການສຶກສາທີ່ສູງໆ ຫຼືວ່າມີຄວາມຮູ້ດ້ານເຕັກໂນໂລຢີທີ່ເກັ່ງນີ້ເກັ່ງນັ້ນ ເຮັດເກັ່ງເລື່ອງນີ້ເລື່ອງນັ້ນ ສຸດທ້າຍແລ້ວຈະໄດ້ກັບມາຮຽນໜັງສືໃໝ່ເນາະ ຈະໄດ້ກັບມາຮຽນຄືນໃໝ່. ເປັນຫຍັງຈຶ່ງວ່ານັ້ນ? ເພາະຍຸກກ່ອນກັບຍຸກນີ້ ມັນຕ່າງກັນຫຼາຍທີ່ສຸດເນາະ ມັນຕ່າງກັນຫຼາຍທີ່ສຸດ ແລະ ມັນໄປໄວທີ່ສຸດ. ຖ້າເຮົາບໍ່ມີການປ່ຽນແປງ ຫຼື ມັນຈະມີໃນເຂດໜຶ່ງທີ່ວ່າມັນຈະມີຫຼາຍປະເທດ ຫຼືວ່າຫຼາຍອົງກອນນັກລົງທຶນເຂົາເຈົ້າເວົ້າໃຫ້ກັນຟັງວ່າ ກໍຄື ຄວາມຮູ້ທີ່ເຮົາມີຢູ່ຕອນນີ້ຫັ້ນນະ ໃນອະນາຄົດຂ້າງໜ້າເຮົາອາດຈະໃຊ້ບໍ່ໄດ້ເນາະ ຫຼືອາດຈະໃຊ້ໄດ້ ແຕ່ອາດຈະໃຊ້ໄດ້ພຽງແຕ່ 50 ເປີເຊັນເທົ່ານັ້ນ ສ່ວນອີກ 50 ເປີເຊັນ ຄືຄວາມຮູ້ຂອງເຮົານີ້ອາດຈະໃຊ້ບໍ່ໄດ້ເລີຍ. ສະນັ້ນໝາຍຄວາມວ່າທຸກຄົນນີ້ຈະໄດ້ຣີໄຊເຄິລ ແລ້ວກັບມາຮຽນຮູ້ ຫຼືມາຝຶກຝົນໃໝ່ ຫຼືວ່າມາຮຽນຮູ້ບົດຮຽນໃໝ່ອີກເທື່ອໜຶ່ງ ກໍຄືໄດ້ມາຮຽນໜັງສືເລີ່ມ ປ.1 ປ.2 ໃໝ່ອີກເທື່ອໜຶ່ງ. ສະນັ້ນ ຖ້າໃຜບໍ່ຢາກເປັນໃນແບບນັ້ນ ຫຼືວ່າໃຜທີ່ວ່າບໍ່ຢາກຮູ້ໃນແບບນັ້ນ ບໍ່ໄດ້ໝາຍຄວາມວ່າເຮົາຍັງເກັ່ງເນາະ ຄືເຮົາກໍຍັງຝຶກຝົນ. ແມ່ນແຕ່ຂ້ອຍນີ້ກໍຄືຍັງຝຶກຝົນ ແລະ ຮຽນຮູ້ເລື່ອງລະບົບການເງິນ ຫຼືເລື່ອງການລົງທຶນອີ່ຫຍັງຕ່າງໆຂຶ້ນຫຼາຍຢ່າງທີ່ສຸດ. ສະນັ້ນເປັນຫຍັງປັດຈຸບັນນີ້ເຮົາຈຶ່ງເຫັນຄຳລາຄາສູງຂຶ້ນເລື້ອຍໆ ຍ້ອນຫຍັງເນາະ? ເປັນຫຍັງເຮົາຈຶ່ງເຫັນຄຳລາຄາສູງຂຶ້ນເລື້ອຍໆ? ຍ້ອນຫຍັງມັນຈຶ່ງສູງແທ້? ມັນເປັນຈາກຫຍັງ? ເກີດຈາກຫຍັງເນາະ? ມັນເກີດຈາກຫຍັງຂຶ້ນ? ເປັນຫຍັງຄຳຈຶ່ງສູງຂຶ້ນເລື້ອຍໆ? ສະນັ້ນ ນະ ປັດຈຸບັນນີ້ທີ່ຄຳມັນສູງຂຶ້ນເລື້ອຍໆນະ ໜຶ່ງ ເກີດມາຈາກປະເທດຈີນນີ້ໄດ້ທຳການຊື້ຄຳເນາະ ປະເທດຈີນໄດ້ທຳການເກັບຊື້ຄຳຂຶ້ນມາຫຼາຍທີ່ສຸດ ເພື່ອເປັນການຢັບຢັ້ງເງິນເຟີ້ຂອງປະເທດເຂົາ ແລະ ເຂົາກໍຢາກເປັນປະເທດມະຫາອຳນາດໃນຝັ່ງຂອງເອເຊຍ ເພື່ອໄປຕໍ່ສູ້ກັບຝັ່ງຢູໂຣບ. ຊຶ່ງໃນຝັ່ງຢູໂຣບຕອນນີ້ກໍຄືອາເມລິກາເປັນຄົນທີ່ວ່າຄຸມຢູ່ ຫຼືວ່າເອົາງ່າຍໆ ຄືເຈົ້າໂລກຕອນນີ້ກໍຄືຍັງເປັນອາເມລິກາ. ສະນັ້ນເຈົ້າໂລກຕອນນີ້ຍັງເປັນອາເມລິກາ ກໍໝາຍຄວາມວ່າຕອນນີ້ເນາະ ຊຶ່ງອາເມລິກາທີ່ມັນເປັນຢູ່ຕອນນີ້ ຄືອາເມລິກາມັນບໍ່ໄດ້ມີຄຳຫຼາຍເທົ່າກັບຈີນເນາະ ມັນບໍ່ໄດ້ມີຄຳຫຼາຍເທົ່າກັບຈີນ. ຊຶ່ງຂໍ້ມູນນີ້ທີ່ຂ້ອຍໄດ້ສຶກສາມານີ້ ຄືຂ້ອຍໄດ້ເຫັນຫຼາຍເວັບໄຊ ຫຼືຫຼາຍຄົນເຂົາເຈົ້າກໍວ່າ ຄືເຫດຜົນທີ່ອາເມລິກາເຂົາເຈົ້າບໍ່ມີຄຳຫຼາຍ ເພາະອາເມລິກາເຂົາເຈົ້າບໍ່ໄດ້ເອົາຄຳມາແບັກຄ່າເງິນຂອງເຂົາໃຫ້ສູງຂຶ້ນ. ຊຶ່ງຕອນນີ້ລະຫວ່າງເອເຊຍກັບອາເມລິກາ ຕອນນີ້ຄືອາເມລິການີ້ໄດ້ທຳການເອົາບິດຄອຍ ຫຼືວ່າຄຣິບໂຕເຄີເຣນຊີຕົວນີ້ມາແບັກສະກຸນເງິນຂອງເຂົານະ. ຊຶ່ງຝັ່ງເອເຊຍຂອງເຮົາກໍຄືປະເທດຈີນກໍໄດ້ເອົາທອງຄຳມາແບັກ ເພື່ອໃຫ້ຄ່າເງິນຂອງເຂົາສູງຂຶ້ນ ແລະ ບໍ່ໃຫ້ເກີດພາວະເງິນເຟີ້ເກີດຂຶ້ນ. ສະນັ້ນໃນສອງຝັ່ງຕົວນີ້ ເອເຊຍກັບເອີຣົບ ຕົວນີ້ຄືເອີຣົບຈະທຳການຮອງຮັບ ຫຼືວ່ານິຍົມ ເອີ້ນວ່າຫຍັງ ນິຍົມເລື່ອງຂອງບລັອກເຊນ ຄຣິບໂຕເຄີເຣນຊີ ຫຼືວ່າບິດຄອຍຫຍັງຕ່າງໆເນາະ ຝັ່ງເອີຣົບ. ສ່ວນຝັ່ງເອເຊຍໜ້າຈະເນັ້ນເລື່ອງຂອງທອງຄຳອີ່ຫຍັງຫຼາຍຂຶ້ນ. ເຫດຜົນນີ້ຈຶ່ງເຮັດໃຫ້ທອງຄຳມັນສູງຂຶ້ນເລື້ອຍໆ ສູງຂຶ້ນເລື້ອຍໆ ກໍຄືຍ້ອນຈີນທຳການເກັບຊື້ຄຳທຸກໆຈຸດເນາະ ຈີນຈະໄປທຳການເກັບຊື້ຄຳເພື່ອມາແບັກຄ່າເງິນເຂົາສູງຂຶ້ນ. ສະນັ້ນ ໃນຍຸກປັດຈຸບັນ ຖ້າເຮົາບໍ່ຮຽນຮູ້ສິ່ງໃດສິ່ງໜຶ່ງ ຫຼືວ່າເຮົາບໍ່ຮຽນຮູ້ເລື່ອງລະບົບການເງິນ ຫຼືວ່າການລົງທຶນອັນໃດກໍຢ່າ ບໍ່ໄດ້ໝາຍຄວາມຊັກຊວນໃຫ້ຄົນເຂົ້າມາລົງທຶນເນາະ ຄືກ່ອນທີ່ເຮົາຈະໄປລົງທຶນສິນຊັບ ຫຼືວ່າຈະໄປລົງທຶນຕົວໃດກໍຢ່າ ເຮົາຕ້ອງມີຄວາມຮູ້ ແລະ ມີການວິເຄາະວິຈານ ມີການໄຈ້ແຍກຢ່າງຖືກຕ້ອງເນາະ ມີການເຕືອນສະຕິຕົວເອງຕະຫຼອດເວລາວ່າສິ່ງໃດທີ່ເຮົາຄວນເຮັດ ແລະ ສິ່ງໃດທີ່ເຮົາບໍ່ຄວນເຮັດເນາະ. ສະນັ້ນບໍ່ໄດ້ຊັກຊວນ ແຕ່ເປັນການເຕືອນໃຫ້ຮູ້ວ່າ ໃນອະນາຄົດຂ້າງໜ້າ ມັນຈະມີສິ່ງໃໝ່ທີ່ມັນເກີດຂຶ້ນ ແລະ ມະຫັດສະຈັນທີ່ສຸດ ຊຶ່ງເປັນສິ່ງທີ່ເຮົາຄາດບໍ່ເຖິງເນາະ ຊຶ່ງເປັນສິ່ງທີ່ເຮົາຄາດບໍ່ເຖິງ. ສະນັ້ນເຮົາຕ້ອງຮຽນຮູ້ເລື່ອງລະບົບການລົງທຶນໃຫ້ຫຼາຍທີ່ສຸດເນາະ ເລື່ອງລະບົບການລົງທຶນໃຫ້ຫຼາຍທີ່ສຸດ ບໍ່ວ່າຈະເປັນເລື່ອງການເງິນ ຫຼືເລື່ອງອີ່ຫຍັງກໍຢ່າເນາະ. ອັນນີ້ຄືເປັນສິ່ງທີ່ວ່າເຕືອນໃຫ້ທຸກຄົນໄດ້ຮູ້. ສະນັ້ນຕອນນີ້ເຮົາຈະມາຮຽນຮູ້ວິທີການວາງແຜນໃນວັນຈັນນີ້ວ່າກາຟມັນຈະໄປໃນຮູບແບບລັກສະນະໃດ ແລະ ມັນຈະເປັນໃນມຸມມອງໃດສຳລັບຄຳເນາະ. ສຳລັບຄຳ ຫຼື ສຳລັບທອງຄຳ. ສ່ວນນ້ຳມັນກັບດັດຊະນີ US 30 ຫຼືວ່າດັດຊະນີຂອງ ດັດຊະນີເມກາເນາະ, ດັດຊະນີຂອງຕະຫຼາດຫຸ້ນອີ່ຫຍັງຕ່າງໆນີ້ ຄືໃຫ້ໄປວາງແຜນໃນລັກສະນະດຽວກັນເນາະ. ສ່ວນນ້ຳມັນຊ່ວງນີ້ ລາຄານ້ຳມັນຍັງບໍ່ຄ່ອຍສະວິງແຮງປານໃດເນາະ, ບໍ່ຄ່ອຍສະວິງແຮງປານໃດ. ສະນັ້ນ ສິ່ງທີ່ເຮົາຄວນຈະມາຫຼິ້ນກໍຄືເຮົາຈະມາເລັງພວກຊັບສິນເລື່ອງຂອງທອງຄຳໃຫ້ຫຼາຍທີ່ສຸດ, ເພາະວ່າຄຳຍັງບໍ່ມີທ່າທີຄຳວ່າຈະລົງ. ເພາະວ່າຫຍັງຈຶ່ງເປັນນັ້ນ? ເພາະຂ່າວຂອງຈີນເນາະ CCTV ຈີນໄດ້ປະກາດອອກມາວ່າ ຄືຈີນຍັງຕ້ອງການເກັບຄຳຂຶ້ນເລື້ອຍໆ ເພື່ອແບັກຄ່າເງິນເຟີ້ຂອງເຂົາ. ກໍໝາຍຄວາມວ່າທອງຄຳໂລກຂອງເຮົາ ຢ່າງເຊັ່ນຄືກຣາຟຄຳຕະຫຼາດຂອງປັດຈຸບັນຕອນນີ້ ກໍຄືເຮົາກໍຕ້ອງຮູ້ໄດ້ວ່າ ທອງຄຳອາດຈະຍັງບໍ່ລົງງ່າຍໆ ຫຼືອາດຈະມີການລົງຢູ່ ແຕ່ຈະລົງພຽງຊົ່ວຄາວແລ້ວຈະຂຶ້ນຕໍ່. ເພາະວ່າຫຍັງ? ເພາະມັນມີຄວາມຕ້ອງການສູງ ແລະ ເປັນສິນຊັບທີ່ວ່າບໍ່ເຖິງຂັ້ນກັບວ່າຫາຍາກຫຼາຍ ແຕ່ວ່າຫາຍາກຢູ່ເນາະ, ເປັນສິນຊັບທີ່ມີໜ້ອຍ. ສະນັ້ນຈຶ່ງເຮັດໃຫ້ຄຳນີ້ຄືມີຄ່າ ແລະ ກໍສູງຂຶ້ນເລື້ອຍໆ. ສະນັ້ນເຮົາຕ້ອງມາຮຽນຮູ້ເລື່ອງການວ່າ ກຣາຟນີ້ມັນຈະລົງມາຮອດໃສ ແລະ ຈຸດໃດເຮົາຄວນຈະເກັບຊື້ມັນຂຶ້ນໄປ ເພື່ອຫວັງເກັງກິນກຳໄລເນາະ. ເຮົາຈະມາຮຽນຮູ້ວິທີການວາງແຜນນຳກັນວ່າ ເຮົາຈະວາງໃນລັກສະນະໃດ. ທຳອິດເຮົາຈະມາຮຽນຮູ້ຕົວນີ້ກ່ອນເນາະ, ກໍຄືມາຮຽນຮູ້ຄຳວ່າ demand supply ກໍຄື demand ກໍແຮງຊື້ ສ່ວນ supply ກໍຄືແຮງຂາຍເນາະ, ສ່ວນທີ່ເຮົາຈະຂາຍ. ສະນັ້ນສິ່ງທີ່ທຸກຄົນຕ້ອງຮຽນຮູ້ ແລະ ທຸກຄົນຕ້ອງຝຶກຝົນກໍຄື ໜຶ່ງ ກຣາຟນີ້ມັນຈະມີຄຳວ່າ demand ແລ້ວມັນຈະມີສັບພາສາອັງກິດເຂົ້າມາກໍຄື base ເນາະ, ສັບພາສາອັງກິດເຂົ້າມາກໍ base. ສ່ວນຂ້ອຍຊິເວົ້າໃຫ້ພວກເຈົ້າຮູ້ກໍຄື ບາງຄົນກໍຈະສອນເລື່ອງເທັກນິກຂອງ SMC ໃຫ້ພວກເຈົ້າໄດ້ຮູ້. ສະນັ້ນຂ້ອຍຈະແນະນຳໃຫ້ພວກເຈົ້າຮູ້ຕອນນີ້ ກໍຄືຂ້ອຍຈະແນະນຳເລື່ອງເທັກນິກຂອງ SMC ໃຫ້ພວກເຈົ້າຮູ້ເນາະ. ສ່ວນເທັກນິກ SMC ໃຫ້ພວກເຈົ້າຮູ້ກໍຄື ຂ້ອຍບໍ່ຮູ້ວ່າມັນເຄີຍມີເພຈຄົນອື່ນສອນໃຫ້ພວກເຈົ້າບໍ່ ຫຼືເຄີຍມີໂຄ້ດຄົນອື່ນສອນໃຫ້ພວກເຈົ້າບໍ່. ສະນັ້ນມື້ນີ້ຂ້ອຍຈະມາແຈກຟຣີໃຫ້ພວກເຈົ້າໄດ້ເຫັນເນາະ. ສະນັ້ນສິ່ງທີ່ພວກເຈົ້າຕ້ອງໄດ້ຮູ້ເນາະ ຄືນຳໃຊ້ໃນທາມເຟຣມ 15 ນາທີ ຫຼືວ່າ 1 ຊົ່ວໂມງຈະເວີກທີ່ສຸດເນາະ. ຄືໜຶ່ງ ພວກເຈົ້າຕ້ອງຮູ້ແບບນີ້ເນາະ, ພວກເຈົ້າຕ້ອງຮູ້ກຣາຟແບບນີ້. ໜຶ່ງ ຄືເມື່ອກຣາຟຂຶ້ນມາເນາະ, ເມື່ອກຣາຟຂຶ້ນມາໃນລັກສະນະນີ້ປຶບ ຂຶ້ນມາໃນລັກສະນະນີ້ປຶບ ພວກເຈົ້າເບິ່ງເນາະ, ກຣາຟຂຶ້ນມາໃນລັກສະນະນີ້ ມັນຈະທຳການຟອມໂຕເນາະ ປຶບ ມັນຈະລົງມາໃນລັກສະນະນີ້ ຟອມໂຕ ຟອມໂຕ ແລ້ວເບຣກຂຶ້ນໄປປັບ ເຫັນບໍ່? ປຶບ ແລ້ວໂຕນີ້ນີ້ ເວລາມັນລົງມາຫັ້ນນະ ມັນລົງມາແຕ່ເທົ່ານີ້ເນາະ, ມັນລົງມາແຕ່ເທົ່ານີ້ ແລ້ວມັນຂຶ້ນຕໍ່. ພວກເຈົ້າຮູ້ບໍ່ ເທັກນິກຂອງ SMC ລັກສະນະການເທຣດຂອງ SMC ຫຼືວ່າລັກສະນະການພັງໂຄງສ້າງ, ແຕ່ວ່າການພັງໂຄງສ້າງຂອງຂ້ອຍຈະຕ່າງຈາກ SMC ໜ້ອຍໜຶ່ງເນາະ, ຈະຕ່າງຈາກ SMC ໜ້ອຍໜຶ່ງ. ສະນັ້ນພວກເຈົ້າເຫັນໂຕນີ້ ໃນຈຸດນີ້ເຂົາເຈົ້າຈະເອີ້ນວ່າ BOS ນະ, ເຂົາຈະເອີ້ນວ່າ BOS BOS ແມ່ນບໍ່? ເຂົາຈະເອີ້ນວ່າ BOS. ສ່ວນໂຕນີ້ ຈຸດນີ້ ຈຸດທີ່ມັນເດ້ງຂຶ້ນໄປໂຕນີ້ ເຂົາຈະເອີ້ນວ່າ Change ຊຶ່ງໂຕນີ້ເນາະ ແທ່ງທີ່ຕົງຂຶ້ນມາໂຕນີ້ ເຂົາເອີ້ນວ່າ Change CHOCH ຊຶ່ງພິມຜິດຫຼືຖືກໃຫ້ທຸກຄົນໄປໄຕ່ຕອງເອົາເນາະ, ແຕ່ຂ້ອຍຊິອະທິບາຍໃຫ້ພວກເຈົ້າຮູ້. ສະນັ້ນຂ້ອຍຊິບອກໃຫ້ພວກເຈົ້າຮູ້, ບາງຄົນນີ້ບໍ່ເຂົ້າໃຈວ່າ ອ້າວ ຈຸດໃດວ່າເປັນຈຸດທີ່ວ່າລາຍຍ່ອຍເຂົ້າ ຫຼືຈຸດໃດຈຸດໃໝ່ໆເຂົ້າ. ຄືຂ້ອຍຊິບອກໃຫ້ພວກເຈົ້າຮູ້ວ່າ ບໍ່ວ່າຈະເປັນ BOS ຫຼືວ່າບໍ່ວ່າຈະເປັນ CHoCH ພວກເຈົ້າສາມາດເຂົ້າເທຣດໄດ້ທຸກຈຸດເນາະ, ເຂົ້າເທຣດໄດ້ທຸກຈຸດ. ຂໍແຕ່ພວກເຈົ້າຮູ້ຈຸດທີ່ມັນຈະກັບໂຕ, ຮູ້ຈັງຫວະທີ່ມັນຈະກັບໂຕ ວ່າມັນຈະກັບໂຕໃນລັກສະນະໃດ ແລະ ຈຸດນັ້ນຄືຈຸດທີ່ເຮົາຈະເຂົ້າຊື້ເນາະ. ເອົາໄປໃຊ້ໄດ້ທຸກສະກຸນເນາະ, ບໍ່ວ່າຈະເປັນນ້ຳມັນກໍຢ່າ, ບິດຄອຍກໍຢ່າ, ພວກເຈົ້າເອົາເທັກນິກນີ້ໄປໃຊ້ໄດ້ໝົດ ແລະ ເຮົາຈະເຂົ້າອໍເດີໃນຈັງຫວະໃດ. ຊຶ່ງຂ້ອຍຊິບອກໃຫ້ພວກເຈົ້າຮູ້ວ່າ ພວກເຈົ້າສາມາດເຂົ້າໄດ້ທັງ BOS ແລະ CHoCH ໄດ້ໝົດ. ບາງຄົນຈະເວົ້າວ່າລໍໃຫ້ມັນລົງມາເຄ BOS ແລ້ວຈຶ່ງຄ່ອຍບາຍຂຶ້ນໄປ, ຊຶ່ງບໍ່ຜິດເນາະ, ໄດ້ໝົດ. ແຕ່ໃນລະຫວ່າງທາງ ໃຫ້ພວກເຈົ້າຈື່, ໃນລະຫວ່າງທາງ ກຣາຟມັນມາແນວນີ້ ແລ້ວໄປກ່ອນເນາະ, ແລ້ວມັນໄປກ່ອນ ແລ້ວຈຶ່ງລົງມານີ້. ພໍລົງມານີ້ມັນໃຊ້ເວລາໄປເທົ່າໃດຈຶ່ງຈະກັບ? ໃຫ້ພວກເຈົ້າເຂົ້າໃຈວ່າຈຸດນີ້ພວກເຈົ້າກໍເຂົ້າໄດ້, ຂໍແຕ່ພວກເຈົ້າຕ້ອງເຂົ້າໃຈວ່າ ສັນຍານໃນການກັບຕົວໃນຈຸດນີ້ກັບຈຸດນີ້ ຄືເຮົາຈະຮູ້ໄດ້ແນວໃດວ່າມັນຈະກັບຕົວ. ຊຶ່ງສຳລັບຂ້ອຍ ຂ້ອຍຕ້ອງມີການຄອນເຟີມ ມີແຮງບາຍເຂົ້າບໍ່. ກໍລະນີມັນເປັນຂາຂຶ້ນ ເຮົາກໍຕ້ອງຮູ້ວ່າມັນມີແຮງບາຍເຂົ້າບໍ່ ຫຼືມັນເປັນແນວໃດເນາະ, ມັນເກີດສັນຍານການປະຕິເສດແລ້ວບໍ່ທີ່ຈະກັບ. ຖ້າມັນບໍ່ມີສັນຍານປະຕິເສດ ເຮົາຈຶ່ງຄ່ອຍມາບາຍຕ່ຳກວ່າ BOS. ສະນັ້ນ ຂ້ອຍຈະອະທິບາຍໃຫ້ພວກເຈົ້າຮູ້ວ່າ ການເບິ່ງ ພາສາອັງກິດເຂົາເອີ້ນວ່າ liquidity ຫຼືວ່າເຂົາເອີ້ນວ່າແມງເມົ້ານີ້ ມັນເຂົ້າຢູ່ບ່ອນໃດ. ຄືຂ້ອຍຢາກໃຫ້ພວກເຈົ້າຮູ້ ບໍ່ມີແມງເມົ້າ ຫຼືບໍ່ມີລາຍຍ່ອຍລາຍໃຫຍ່ດອກເນາະ. ຂ້ອຍເວົ້າແລ້ວເວົ້າອີກ ທຸກຄລິບທີ່ຜ່ານມາ ຂ້ອຍຊິເວົ້າໃຫ້ພວກເຈົ້າຮູ້. ໜຶ່ງ ພວກເຈົ້າຮູ້ວ່າ ໂອ້ ກຣາຟມັນຂຶ້ນມາປັບ ມັນໄດ້ເຊນຈຸດນີ້ໄປເນາະ, ມັນໄດ້ເຊນຈຸດນີ້ໄປ ກໍຄືມັນໄດ້ເບຣກຈຸດນີ້ໄປແລ້ວ. ນີ້ເປັນຄວາມຮູ້ເນາະ, ເປັນຄວາມຮູ້ເອົາໄປຝຶກເພີ່ມເຕີມ. ກຣາຟໄດ້ທຳການຂຶ້ນມາປຶບ ລົງມາພັກຕົວນີ້ ແລ້ວສົ່ງແຮງຂຶ້ນມາ ແລ້ວໄດ້ເຊນຕົວນີ້ໄປ, ໄດ້ເຊນຕົວນີ້ໄປປັບ ແລ້ວລົງມາປຶບ ແລ້ວກໍຂຶ້ນມາແລ້ວເຊນຕໍ່. ອັນນີ້ເຂົາເອີ້ນວ່າການຄອນເຟີມສອງໄຮສອງໂລນະ, ຊຶ່ງຈະມີຫຼາຍຄົນໄປເວົ້າວ່າສອງໄຮສອງໂລ, ໜຶ່ງໄຮສອງໄຮ, ສອງໄຮສອງໂລ. ແລ້ວເຂົາເຈົ້າກໍວ່າການຄອນເຟີມຕົວນີ້ຄືເວີກ ມັນຈະຂຶ້ນແລ້ວ. ສະນັ້ນ ພວກເຈົ້າຮູ້ບໍ່ ຈຸດທີ່ມັນຈະກາຍເປັນເມົາກໍຄືຈຸດນີ້ ຈຸດທີ່ບອດຕົວນີ້ນະ ບອດຕົວນີ້ກໍຄືເມົາ. ໂອເຄ ອັນນີ້ຄືຂ້ອຍເຈາະເລິກໃຫ້ເນາະ ຂ້ອຍເຈາະເລິກໃຫ້ ບາງຄົນອາດຈະຍັງບໍ່ຮູ້ ຫຼືວ່າອາດຈະເປັນຄອດແພງໆ ບໍ່ຮູ້ເນາະ ຂ້ອຍເຈາະເລິກ. ສະນັ້ນ ຈຸດນີ້ຈະເປັນບອດ ເປັນຫຍັງຈຶ່ງວ່າບອດ? ເມື່ອກາບລົງມາປັບເນາະ ກາບລົງປຶບ ປຶບ ປຶບ ມາຢູ່ນີ້ ຢູ່ນີ້ຈະມີຄົນບາຍ. ເພາະວ່າຫຍັງ? ເພາະເຂົາຈະອ່ານໂຄງສ້າງວ່າ ໂອ້ຍ ແຮງຈຸດນີ້ໄດ້ສົ່ງແຮງຂຶ້ນມາແລ້ວ ທຳລາຍຕົວນີ້ແລ້ວ ແລ້ວເຂົາຈະທຳການກົດບາຍໃນຈຸດນີ້ຂຶ້ນໄປ ແລ້ວອາດຈະວາງ SL ຢູ່ໃສນີ້ ຊຶ່ງເຮົາບໍ່ຮູ້ເນາະ ທຳການກົດບາຍຢູ່ນີ້ຂຶ້ນໄປ ແລ້ວວາງ TP ທີ່ຈຸດເດີມ. ໂອເຄບໍ່? ອັນນີ້ຄືກໍລະນີທີ່ລາຍຍ່ອຍມັນຈະເຂົ້າ ບໍ່ແມ່ນລາຍຍ່ອຍດອກ ຄືຄົນທຸກຄົນທີ່ອ່ານໂຄງສ້າງບໍ່ແໜ້ນ ຫຼືອ່ານບໍ່ຮູ້ເຂົາບໍ່ຮູ້ເຮົາຫັ້ນນະ ຄືບໍ່ມີການວິເຄາະ ບໍ່ມີການຈະແຍກວ່າ ໂອ້ ຈຸດນີ້ມັນສົມຄວນທີ່ຈະຂຶ້ນບໍ່ ຫຼືມັນເປັນຫຍັງ ເຮົາຕ້ອງເບິ່ງອີ່ຫຍັງ ເອົາອີ່ຫຍັງມາປະກອບເນາະ. ສະນັ້ນ ໂຕນີ້ມັນຈຶ່ງສຳຄັນກ່ຽວກັບວ່າ demand supply ໃຫ້ພວກເຈົ້າຮູ້ວ່າ demand ທີ່ແທ້ຈິງຄື demand ຈຸດເລີ່ມຕົ້ນທີ່ສົ່ງແຮງຂຶ້ນໄປ ທັງເຊງ ແລະ ບອດ ນັ້ນຄືຈຸດເຂົ້າອໍເດີທີ່ດີທີ່ສຸດ. ນຶກພາບອອກບໍ່? ນຶກພາບອອກບໍ່? ຈຸດທີ່ເຮົາຄວນຈະເຂົ້າອໍເດີ ບໍ່ວ່າຈະເປັນ M1 M5 M15 1 ຊົ່ວໂມງ ຫຼືອີ່ຫຍັງກໍຢ່າ ເຮົາຈະເຂົ້າຈຸດທີ່ມັນເປັນ demand ແລະ demand ຕົວນັ້ນຕ້ອງປະກອບໄປດ້ວຍແຮງຊື້ແຮງຂາຍທີ່ສາມາດເຊງ ແລະ ເອົາງ່າຍໆ ຄືຕີເວົ້າເປັນສັບພາສາລາວເຮົາກໍຄື ສາມາດສົ່ງແຮງຂຶ້ນໄປ ແລະ ສາມາດສົ່ງແຮງຂຶ້ນໄປແບບສອງຕໍ່ໄດ້ນະ ຄືສອງຕໍ່ກໍໝາຍຄວາມວ່າ ໜຶ່ງ ຄືສະສົມຢູ່ນີ້ປຶບເນາະ ແລ້ວສົ່ງແຮງຂຶ້ນມາປັບ ອັນນີ້ຄືຈຸດທີໜຶ່ງ ກໍຄືສາມາດສົ່ງແຮງຂຶ້ນໄປ ແລ້ວສ້າງ high ໄດ້ ແລ້ວລົງມາປຶບ ແລ້ວມີແຮງຕໍ່ຂຶ້ນໄປອີກ ສ້າງ high ໄດ້ອີກເທື່ອໜຶ່ງ ກໍໝາຍຄວາມວ່າອັນນີ້ຄືສອງແຮງ. Demand ໃດທີ່ສາມາດສົ່ງແຮງຂຶ້ນໄປ ເຂົາເອີ້ນອີກອັນໜຶ່ງ ເຂົາວ່າສ້າງສອງ high ສອງ low ໄດ້ຫັ້ນນະ ກໍຄືເປັນ demand ທີ່ສຳຄັນເນາະ ເປັນ demand ທີ່ສຳຄັນ ແລະ ເຮົາຈະລໍເຂົ້າອໍເດີໃນຈຸດ demand ທີ່ສົ່ງແຮງຂຶ້ນໄປສ້າງສອງ high ໄດ້. ຕົວຢ່າງເນາະ ຕົວຢ່າງທີ່ວ່າບໍ່ແມ່ນສອງ high ສອງ low ກໍຄືປະມານນີ້ເນາະ ປະມານນີ້ໃຫ້ທຸກຄົນເບິ່ງປຶບ ກໍລະນີທີໜຶ່ງຄືຂຶ້ນມາປັບປຶບນະ ລັກສະນະນີ້ເນາະ ຟອມຕົວຢູ່ນີ້ປຶບ ແລ້ວຂຶ້ນປັບເນາະ ຂຶ້ນປັບປຶບ ແລ້ວມັນພັກ ມັນລົງມາພັກເລິກກວ່ານີ້ນະ ມັນລົງມາປຶບ ອາດຈະລົງມາປະມານນີ້ເນາະ ມາພັກຢູ່ນີ້ ແລ້ວຂຶ້ນມານີ້ ໃຫ້ພວກເຈົ້າເຂົ້າໃຈວ່າ ອັນນີ້ຄືກໍລະນີທີ່ເຮົາສັງເກດວ່າ ກາບນີ້ມັນບໍ່ໄດ້ມີ demand ຊຸດນີ້ນີ້ demand ຊຸດນີ້ນີ້ຖືກທຳລາຍໄປແລ້ວ demand ຊຸດນີ້ຖືກທຳລາຍໄປແລ້ວ ເປັນຫຍັງມັນຈຶ່ງເດ້ງຂຶ້ນມາຮອດ high ເດີມ? ທີ່ຈິງບາງຄົນນີ້ເດ້ງຂຶ້ນມາຮອດນີ້ປຶບ ພໍກາບຫຍໍ້ລົງມານີ້ມີຄົນກົດ buy ທີ່ຈິງນີ້ຄືກາບມັນພ້ອມຈະລົງ ຈຸດນີ້ນະ ມັນພ້ອມຈະລົງນະ ແຕ່ຄົນມັນອ່ານໂຄງສ້າງບໍ່ອອກ. ອັນນີ້ຄືຂໍ້ສັງເກດນະ ຂໍ້ຍົກເວັ້ນ. ເປັນຫຍັງຈຶ່ງວ່າຂໍ້ຍົກເວັ້ນ? ເພາະວ່າກາບໄດ້ຂຶ້ນມາຊຸດນີ້ ທີ່ຈິງແລ້ວຂຶ້ນມາຊຸດນີ້ປຶບ ມັນຄວນຈະຫຍໍ້ມາຈຸດນີ້ ແລ້ວຂຶ້ນຕໍ່ເນາະ ຂຶ້ນຕໍ່ ແລ້ວຈຶ່ງຄ່ອຍລົງມານີ້ ເຮົາຈຶ່ງຈະ buy ຈຸດນີ້ທີ່ສຳຄັນທີ່ສຸດ ເພາະວ່າຈຸດນີ້ເປັນຈຸດຫຼອກໄປແລ້ວ ຈຸດນີ້ເປັນຈຸດຫຼອກໄປແລ້ວເນາະ. ນຶກພາບອອກບໍ່? ຈຸດນີ້ເປັນຈຸດຫຼອກໄປແລ້ວ. ສະນັ້ນຂ້ອຍຈຶ່ງເວົ້າວ່າ ໜຶ່ງ ເຮົາຈະເຂົ້າອໍເດີ ຄືໃຫ້ສັງເກດເນາະ ເວລາເປັນແບບນີ້ເຮົາຈະບໍ່ເຂົ້າ ເຮົາຈະເຂົ້າອໍເດີໃນຈັງຫວະທີ່ມັນເປັນແບບທີ່ຂ້ອຍຊິແຕ້ມໃຫ້ເບິ່ງຕົວນີ້. ເຮົາຈະເຂົ້າອໍເດີໃນຈັງຫວະທີ່ກາບມັນເປັນແນວນີ້ເທົ່ານັ້ນເນາະ ນອກຈາກນີ້ເຮົາຈະບໍ່ເຂົ້າ ນອກຈາກນີ້ເຮົາຈະບໍ່ເຂົ້າ. ມາເບິ່ງ ປຶບ ເຮົາຈະເຂົ້າອໍເດີຈັງຫວະທີ່ກາບມັນເປັນແນວນີ້ເທົ່ານັ້ນ ໂອເຄບໍ່? ເຮົາຈະເຂົ້າອໍເດີໃນຈັງຫວະທີ່ກາບມັນເປັນແນວນີ້ເທົ່ານັ້ນ ກໍໝາຍຄວາມເປັນແນວໃດ? ຄື ໜຶ່ງ ຈຸດທີ່ມັນ ຖ້າເປັນເທັກນິກຂອງ SMC ຫຼືວ່າ ICT ຫຼືເທັກນິກໃດກໍຢ່າ ຈຸດ ຖ້າເປັນການເທຣດແບບ demand supply ຄືຈຸດໃດທີ່ມັນເປັນ base ຄືບໍ່ເຂົ້າເນາະ ເຮົາຈະເຂົ້າຈຸດທີ່ຕ່ຳກວ່າ base ກໍລະນີການເທຣດແບບ demand supply ເນາະ ແລະ ກໍລະນີການເທຣດແບບ SMC ຄືເຮົາຈະບໍ່ເຂົ້າຈຸດທີ່ມັນເປັນ BOS ເຮົາຈະເຂົ້າຈຸດທີ່ຕ່ຳກວ່າ BOS ກໍຄືເຮົາຈະເຂົ້າໃນຈຸດທີ່ມັນເປັນ order block ຊຶ່ງ order block ຕົວນີ້ກໍຄື demand ເລີ່ມຕົ້ນເນາະ ກໍຄື demand ເລີ່ມຕົ້ນທີ່ສາມາດສົ່ງແຮງຂຶ້ນໄປແລ້ວເຊງໄດ້ ເຊງໄດ້ຍັງບໍ່ພໍ ລົງມາແລ້ວສາມາດສົ່ງແຮງໃຫ້ BOS ຕໍ່ໄດ້ອີກ ກໍໝາຍຄວາມວ່ານີ້ຄື demand ທີ່ສຳຄັນທີ່ສາມາດສົ່ງແຮງສອງຕໍ່ໄດ້. ສະນັ້ນຈຸດນີ້ເມື່ອກາບມັນລົງມາປັບເນາະ ລົງມາປັບ ບໍ່ວ່າຈະລົງໃນລັກສະນະໃດກໍຢ່າ ມັນຈະທຳການກັບຕົວຂຶ້ນມາຢ່າງຮຸນແຮງເນາະ ຈະທຳການກັບຕົວຂຶ້ນມາຢ່າງຮຸນແຮງ. ສະນັ້ນ ບໍ່ວ່າຈະເປັນໃນ M1 M5 ຫຼືອີ່ຫຍັງກໍຢ່າ ມັນຈະມີອິດທິພົນທັງນັ້ນ. ຫວັງວ່າໜ້າຈະນຶກພາບອອກເນາະ ດຽວເຮົາຈະມາທວນກັນອີກເທື່ອໜຶ່ງ. ສະນັ້ນ ເຮົາມາເບິ່ງວິທີການວາງແຜນໃນວັນຈັນນີ້ວ່າກາບຈະໄປໃນລັກສະນະໃດ ກາບຈະໄປໃນລັກສະນະໃດ. ບາງຄົນຈະວ່າເດົາເນາະ ທີ່ຈິງຂ້ອຍກໍເດົາຫັ້ນແຫຼະ ແຕ່ວ່າບາງທີຂ້ອຍເດົາແມ່ນ ຂ້ອຍເດົາແມ່ນຕະຫຼອດນະ ສ່ວນຫຼາຍນີ້ຂ້ອຍຈະເດົາແມ່ນເນາະ. ສະນັ້ນເຮົາມາເບິ່ງວິທີ ມາເບິ່ງຮູບແບບຂອງກາບວ່າກາບຈະໄປໃນລັກສະນະໃດເນາະ ໃນວັນຈັນນີ້ກາບຈະໄປໃນລັກສະນະໃດ. ຊຶ່ງແຜນທີ່ຂ້ອຍວາງໄວ້ຕອນແລກຄືຂ້ອຍເກັບເປົ້າ TP ທີ່ຈຸດນີ້ ຊຶ່ງທຳອິດຂ້ອຍໄດ້ buy ຂຶ້ນມາໃນຈຸດນີ້ ຂ້ອຍໄດ້ບາຍຂຶ້ນມາໃນຈຸດນີ້ ແລ້ວຂ້ອຍຕັ້ງ SL ໄວ້ຢູ່ນີ້ ໂລບໜ້ອຍໜຶ່ງເນາະ ຈຸດນີ້ເນາະ ໂລບໜຶ່ງ ຊຶ່ງຂ້ອຍຕັ້ງໄວ້ຈຸດນີ້ ແຕ່ກຣາຟຂຶ້ນມາບໍ່ຮອດເນາະ ແຕ່ກຣາຟຂຶ້ນມາບໍ່ຮອດ. ທີ່ຈິງເຮົາກໍໃຊ້ກັ້ນການກຳໄລໄປແລ້ວ ແຕ່ວ່າກຳໄລທຳອິດມັນຫຼາຍຢູ່ ແຕ່ວ່າມັນລົງມາເຮົາໄດ້ໜ້ອຍເນາະ ແລ້ວມັນລົງມາປຶບ ຈຸດນີ້ມັນລົງມາປັບ ແລ້ວມັນກໍມາເຄຍເຮົາປຶບ ແລ້ວເຮົາກໍບໍ່ໄດ້ເຂົ້າອໍເດີຕໍ່ ແລ້ວເຮົາກໍຮູ້ໄດ້ວ່າຊ່ວງນີ້ເປັນການສະສົມແບບ ກຣາຟການສະສົມໃນລັກສະນະນີ້ຄືສະສົມແບບ ເຂົາເອີ້ນອີ່ຫຍັງ ຄືສະສົມແບບລໍຂ່າວເສດຖະກິດຂອງປະເທດໃດປະເທດໜຶ່ງ ມັນຈະອອກມາໃນລັກສະນະນີ້. ຖ້າສົມມຸດເມກາມັນອອກວ່າ ໂອ້ ຕອນນີ້ເສດຖະກິດຂອງເມກາຍັງແຍ່ຢູ່ ຫຼືວ່າຍັງບໍ່ຄ່ອຍດີ ກຣາຟຈະອອກໃນລັກສະນະນີ້ທັນທີເລີຍເນາະ ກຣາຟຈະໄປໃນລັກສະນະນີ້ທັນທີ. ແຕ່ຖ້າເສດຖະກິດຂອງເມກາ ຫຼືວ່າດັດຊະນີຂອງເມກາມັນບອກວ່າ ຕອນນີ້ຍັງຄົງໂຕ ເງິນເຟີ້ຍັງຄົງໂຕ ຫຼືວ່າເສດຖະກິດກຳລັງຟື້ນຟູ ແລະ ດີຂຶ້ນ ກຣາຟຈະອອກໃນຮູບແບບແບບ ແລ້ວກໍປຶ້ງທັນທີເລີຍເນາະ ມັນຈະບໍ່ເວົ້າຍາວເນາະ ມັນຈະປຶ້ງທັນທີເລີຍ. ສະນັ້ນ ໃນວັນຈັນນີ້ ເຮົາຈະມາເບິ່ງໃນລັກສະນະຄ່າວໆແບບນີ້ ກໍຄືເຮົາຈະມາເບິ່ງໃນພາບລວມກັນກ່ອນ ເຮົາຈະມາເບິ່ງໃນພາບລວມ ລົບອອກໝົດກ່ອນເນາະ ດຽວຂ້ອຍຊິທຳການວາງແຜນແບບວິທີການເທຣດຂອງຂ້ອຍໃຫ້ພວກເຈົ້າໄດ້ເຫັນວ່າເປັນຫຍັງຂ້ອຍຈຶ່ງເບິ່ງໃນລັກສະນະນັ້ນ ແລ້ວມັນຈະກົງກັບບົດຮຽນທີ່ຂ້ອຍເວົ້າເມື່ອກີ້ຂຶ້ນມາບໍ່ເນາະ ກົງກັບເມື່ອກີ້ຂ້ອຍເວົ້າໃຫ້ຟັງບໍ່. ໜຶ່ງ ເຮົາຕ້ອງມາຮຽນຮູ້ວ່າ ໂອ້ ກຣາຟນີ້ ໂລ ຫຼືວ່າເຮົາເອີ້ນວ່າດີມານທີ່ຊັດເຈນກໍຄືຈຸດນີ້ເນາະ ດີມານທີ່ຊັດເຈນຈຸດນີ້ ແລະ ແຮງກຣາຟນີ້ໄດ້ທຳການສົ່ງປຶບປັບ ແລະ ແຮງຕົວນີ້ໄດ້ສົ່ງຂຶ້ນມານີ້ ຄືໄດ້ທຳການເຊັງຈຸດນີ້ໄປເນາະ. ຊຶ່ງໝາຍຄວາມວ່າດີມານຕົວນີ້ໄດ້ທຳການສົ່ງແຮງຂຶ້ນມາ ແລະ ເຊັງຈຸດນີ້ໄປ. ສະນັ້ນຈຸດນີ້ເຮົາຕ້ອງມາຕີຫາຄວາມລະອຽດຂອງມັນເນາະ. ຈຸດນີ້ຄືຈຸດເຊັງໄປ ຈຸດເຊັງໄປປຶບ ແລ້ວມີທັງບອດພ້ອມເນາະ ມີທັງບອດພ້ອມ ມີທັງບອດພ້ອມ. ສະນັ້ນຈຸດບອດຈຸດນີ້ກໍໝາຍຄວາມວ່າຈຸດບອດຈຸດນີ້ຍັງເປັນຈຸດບອດທີ່ບໍ່ສຳຄັນປານໃດເນາະ ຈຸດບອດຈຸດນີ້ຍັງເປັນຈຸດບອດທີ່ບໍ່ສຳຄັນປານໃດ ແລະ ຈຸດບອດຈຸດນີ້ກໍເບິ່ງບໍ່ຊັດເຈນອີກເນາະ ຈຸດນີ້ກໍເບິ່ງບໍ່ຊັດເຈນ. ສະນັ້ນຈຸດທີ່ຈະຄວນຊັດເຈນຄືຕ້ອງເປັນບອດທີ່ວ່າຊັດເຈນແບບເຫັນຈະໆໜ້ອຍໜຶ່ງ ເຫັນຈະໆໜ້ອຍໜຶ່ງ. ສະນັ້ນຈຸດນີ້ຄືເປັນບອດທີ່ບໍ່ເຫັນຊັດເຈນປານໃດເນາະ ບໍ່ເຫັນຊັດເຈນປານໃດ. ສະນັ້ນໃນມຸມມອງຂອງວັນຈັນ ຂ້ອຍຍັງເບິ່ງເປັນຮູບແບບຂອງໄຊເວຢູ່ເນາະ ໄຊເວຢູ່ ກຣາຟໜ້າຈະໄປໆມາໆແຖວນີ້ເນາະ ໄປໆມາໆແຖວນີ້ ໃນກອບໃນນີ້ກ່ອນເນາະ ໃນກອບໃນນີ້ກໍຄືໃນລັກສະນະນີ້ ໃນລັກສະນະນີ້. ສະນັ້ນຕອນນີ້ ໃນທາມເຟຣມ 1 ຊົ່ວໂມງ ເຮົາເບິ່ງພາບໃຫຍ່ ເຮົາຈະບໍ່ຮູ້ວ່າຈະເຂົ້າອໍເດີໃນຈັງຫວະໃດ. ເຮົາຈະຫຍໍ້ໄປໃນທາມເຟຣມສັກ 15 ນາທີເນາະ ເຮົາມາເບິ່ງກັນວ່າເຮົາຊິໄດ້ເຂົ້າອໍເດີໃນວັນຈັນໃນລັກສະນະໃດ ແລ້ວມາຮຽນຮູ້ວິທີນຳກັນເນາະ. ຊຶ່ງຕອນນີ້ເຮົາຈະໄລ່ໂຄງສ້າງມາກ່ອນ ເຮົາກໍຈະໄລ່ໂຄງສ້າງວ່າ ໂອ້ ກຣາຟໄດ້ທຳການປຶບ ອັນນີ້ຊຶ່ງເປັນໂຄງສ້າງທີ່ກຳລັງສະສົມໃນລັກສະນະຂອງພາຍໃນເນາະ ປຶບ ຊຶ່ງກຣາຟຕົວນີ້ໄດ້ສົ່ງແຮງຂຶ້ນມາທຳລາຍໂຊນນີ້ໄປຮຽບຮ້ອຍເນາະ ທຳລາຍໂຊນນີ້ໄປຮຽບຮ້ອຍ. ສະນັ້ນ ຈຸດນີ້ກຣາຟໄດ້ສົ່ງແຮງຂຶ້ນມາແລ້ວ ທຳລາຍໂຊນນີ້ໄປແລ້ວ ກໍໝາຍຄວາມວ່າຈຸດນີ້ຄືເປັນດີມານເນາະ ຊຶ່ງດີມານຕົວນີ້ຍັງບໍ່ສຳຄັນປານໃດເນາະ. ເປັນຫຍັງຈຶ່ງບໍ່ສຳຄັນ? ຄືກຣາຟມັນຄວນຈະ ເວລາທີ່ມັນລົງມາຕົວນີ້ນະ ມັນຄວນຈະສົ່ງແຮງຂຶ້ນມາ ແລະ ທຳລາຍຕົວນີ້ກ່ອນ ເພາະອັນນີ້ຖືກໃຊ້ໄປແລ້ວເນາະ ມີຄົນເຂົ້າບາຍ ເຂົ້າບາຍແລ້ວ ແລະ ມັນຄວນຈະທຳລາຍຕົວນີ້ແລ້ວຫຍໍ້ລົງມາ ແລ້ວຂຶ້ນຕໍ່ ແລ້ວລົງມາຄັ້ງນີ້ ຈຶ່ງຈະເປັນດີມານທີ່ສຳຄັນຂຶ້ນໄປເນາະ. ສະນັ້ນຕອນນີ້ກຣາຟມັນຍັງບໍ່ເກີດໃນລັກສະນະນີ້ ສະນັ້ນຈຸດນີ້ ດີມານນີ້ ຊຶ່ງມັນລົງມາແຕະປຶບແລ້ວເດ້ງກັບແລ້ວ ສະນັ້ນມັນເດ້ງກັບ ແຕ່ມັນຍັງທຳລາຍໄຮບໍ່ໄດ້ ສະນັ້ນຈຸດນີ້ ດີມານນີ້ ສອງຈິດສອງໃຈເຮົາຍັງບໍ່ເຂົ້ານະ. ສະນັ້ນເຮົາຈະເຂົ້າໃນຈັງຫວະໃດ ເຮົາກໍຕ້ອງຫຍໍ້ໄປ ເຮົາຕ້ອງຫຍໍ້ໄປໃຫ້ເຫັນລາຍລະອຽດຊັດເຈນຂຶ້ນຕື່ມເນາະ ວ່າຈະເທຣດໃນລັກສະນະໃດ. ສະນັ້ນເຮົາມາເບິ່ງໃນລັກສະນະແບບນີ້ ດຽວມາໄລ່ໂຄງສ້າງນຳກັນ ເບິ່ງນຳກັນ ວິທີການວາງແຜນວ່າຂ້ອຍວາງໃນລັກສະນະໃດ. ໜຶ່ງ ເຮົາຕ້ອງຮູ້ ໂອ້ ກຣາຟໃນຊຸດນີ້ ປຶບ ໜຶ່ງ ອັນນີ້ຣີເຈັກເນາະ ຊຶ່ງກຣາຟໄດ້ສົ່ງແຮງຂຶ້ນມາຕົວນີ້ ປຶບ ຣີເຈັກລາຄາຕົວນີ້ ແລະ ສົ່ງແຮງຂຶ້ນມາ ທຳລາຍຕົວນີ້ໄດ້ ແຕ່ທຳລາຍຕົວນີ້ໄດ້ ແລ້ວຫຍໍ້ລົງມາປັບ ຈຸດນີ້ ຍັງມີໂອກາດທີ່ຈະຖິ້ມລົງແບບນີ້ຢູ່ເນາະ ກຣາຟມີໂອກາດຈະຖິ້ມລົງແບບນີ້ ແຕ່ຕອນນີ້ຍັງບໍ່ຄອນເຟີມເນາະ ຍັງບໍ່ຄອນເຟີມ. ດຽວຄ່ອຍມາເບິ່ງລາຍລະອຽດອີກເທື່ອໜຶ່ງກ່ອນ. ໜຶ່ງ ເຮົາຈະມາຕີກອບຄືໜຶ່ງ ກຣາຟໄດ້ເຊັງຕົວນີ້ໄປແລ້ວເນາະ ກຣາຟໄດ້ເຊັງຕົວນີ້ໄປແລ້ວ ປຶບ ໂອເຄ ໜຶ່ງ ຄືກຣາຟທີ່ມັນຄ້າງໄວ້ ກໍຄືກຣາຟໄດ້ສົ່ງແຮງຂຶ້ນມາປັບ ແລ້ວທຳລາຍຕົວນີ້ ແລ້ວໄດ້ລົງມາປັບ ໄດ້ທຳລາຍບອດພ້ອມ. ສະນັ້ນຈຸດນີ້ມີເບສຢູ່ຈຸດນີ້ເນາະ ຈຸດນີ້ມີດີມານຊ່ອນຢູ່ນະ ຈຸດນີ້ມີດີມານຊ່ອນຢູ່ ຈຸດນີ້ມີດີມານຊ່ອນຢູ່. ຈຸດນີ້ເຄລຽບຮ້ອຍແລ້ວ ຈຸດນີ້ເຄແລ້ວ. ສະນັ້ນທຳອິດກາບນີ້ໄດ້ສົ່ງແຮງຂຶ້ນມາປັບ ເທັງເນາະ. ສະນັ້ນຈຸດນີ້ເທັງຂຶ້ນມາປຶບ ແລ້ວກາບໄດ້ລົງມາ ກາບໄດ້ລົງມາ. ດຽວຂ້ອຍມາໄລ່ວິທີການວາງແຜນໃຫ້ເບິ່ງ ແລ້ວສູ່ເຈົ້າເອົາໄປຝຶກໃຊ້ເນາະ. ກາບໄດ້ລົງມາປຶບ ແລ້ວເຄຕົວນີ້ປຶບ ສະແດງວ່າກາບຊຸດນີ້ ມັນໄດ້ເຄຈຸດນີ້ແລ້ວ ສະນັ້ນມັນພ້ອມຈະດີດຕະຫຼອດເວລາ. ຖ້າຈຸດນີ້ມີການເທັງປຶບ ຂຶ້ນຕໍ່ເນາະ ບໍ່ແມ່ນຈະຂຶ້ນຈືດບາດດຽວໄດ້ເນາະ ມັນຈະຄ່ອຍໆເປັນຈັ່ງນີ້ຂຶ້ນໄປ ເປັນຈັ່ງນີ້ຂຶ້ນໄປ ຈົນກວ່າມັນຈະເສຊ່ວງລາຄາ ແລະ ຢ່ອນເລັກນ້ອຍ ແລ້ວໄປຕໍ່ເນາະ. ສະນັ້ນໃນວັນຈັນນີ້ເນາະ ໃນວັນຈັນນີ້ ໃນວັນຈັນນີ້ ຊຸດນີ້ສິ່ງທີ່ເຮົາເຫັນກໍຄື ເຮົາເຫັນ ເບິ່ງດີໆເນາະ ເຮົາເຫັນຕົວນີ້ ເຮົາເຫັນຕົວນີ້ ຊຶ່ງໃນຈຸດນີ້ນີ້ ເບິ່ງດີໆເນາະ ຊຶ່ງຕົວນີ້ຄືແຮງລ່າສຸດທີ່ສົ່ງມັນລົງມາ ແລ້ວເຄຕົວນີ້ ທີ່ສົ່ງມັນລົງມາແລ້ວເຄຕົວນີ້. ສະນັ້ນ ກາບຈະຂຶ້ນໄດ້ຄືກາບຕ້ອງທຳລາຍຕົວນີ້ໃຫ້ໄດ້ ທຳລາຍຕົວນີ້ໃຫ້ໄດ້ ແລ້ວຫຍໍ້ລົງມາ ມາເທສໃນດີມານນີ້ກໍຢ່າ ແລ້ວບາຍຂຶ້ນມາ ໂອເຄເນາະ ແລ້ວບາຍຂຶ້ນມາ. ສະນັ້ນ ໃນການບາຍໃນລັກສະນະນີ້ ໜຶ່ງຄືເຮົາບາຍເພາະເຮົາຮູ້ວ່າເສດຖະກິດມັນເປັນໃນລັກສະນະແບບວ່າຍັງ ຄົນຈີນຍັງພ້ອມທີ່ຈະຊື້ຄຳຕະຫຼອດເວລາ. ສະນັ້ນ ຈຸດນີ້ເຮົາຈະເບິ່ງບາຍເນາະ ໜຶ່ງ ເຮົາຈະບາຍໃນລັກສະນະທີ່ວ່າ ເບຣກຕົວນີ້ແລ້ວຫຍໍ້ລົງມາແລ້ວບາຍ. ສອງ ຄືເຮົາຈະບາຍທັນທີເມື່ອທີ່ມັນເບຣກຕົວນີ້ເນາະ ຄືມັນມີສອງກໍລະນີເນາະ ໜຶ່ງຄືເບຣກຕົວນີ້ປຶບ ເທຣດປັບ ເຮົາຈະບາຍຂຶ້ນທັນທີເລີຍ. ມັນມີສອງກໍລະນີເນາະ ມີສອງກໍລະນີ ຄືເຮົາສາມາດເລືອກເຂົ້າອໍເດີໄດ້ເລີຍ ແລະ ເວລາໃດທີ່ເຮົາຈະບໍ່ຫຼິ້ນບາຍ ເວລາໃດເຮົາຈະບໍ່ຫຼິ້ນບາຍ ຄືເຮົາຈະບໍ່ຫຼິ້ນບາຍເມື່ອກາບໄດ້ທຳການທຸບລົງມາ ແລ້ວທຳລາຍພວກນີ້. ສະນັ້ນ ເວລາມັນທຸບລົງມາແລ້ວທຳລາຍພວກນີ້ ຫຍໍ້ຂຶ້ນມາປັບ ເຊວເລີຍເນາະ ເຮົາຈະຫຼິ້ນເຊວເລີຍ. ໂອເຄ ອັນນີ້ຄືວິທີການວາງແຜນຂອງຂ້ອຍ ແຕ່ວ່າຕອນນີ້ຄືເຮົາຍັງບໍ່ເຫັນມຸມມອງຂອງກາບຢ່າງຊັດເຈນວ່າກາບຈະໄປໃນລັກສະນະໃດ ເຮົາຍັງບໍ່ເຫັນຊັດເຈນ ເພາະໃນພາບໃຫຍ່ເນາະ ໃນພາບໃຫຍ່ ໃນ 4 ຊົ່ວໂມງ ກາບ ເຮົາຮູ້ຢູ່ວ່າໄລຍະຍາວນີ້ກາບມັນຂຶ້ນແນ່ເນາະ ກາບມັນຂຶ້ນແນ່ໆ ແຕ່ວ່າມັນຍັງບໍ່ເຫັນລັກສະນະຂອງຊັດເຈນ ເພາະວ່າຖ້າມາທຽບໃນມຸມມອງຂອງ Elliott Wave ເຮົາກໍຈະຮູ້ໄດ້ວ່າ ໂອ້ ກາບນີ້ ຊຶ່ງມັນຢູ່ໃນເວບທີ່ວ່າຂະຫຍາຍສູງທີ່ສຸດເນາະ ຢູ່ໃນເວບທີ່ຂະຫຍາຍສູງທີ່ສຸດ ຢູ່ໃນເວບທີ່ຂະຫຍາຍສູງທີ່ສຸດ. ສະນັ້ນ ໜຶ່ງ ສອງ ສາມ ສີ່ ຫ້າ ສະນັ້ນ ກາບນີ້ມັນຍັງເຕີບໂຕເລື້ອຍໆ ເຕີບໂຕເລື້ອຍໆ. ສະນັ້ນ ຈຸດນີ້ມັນຈຶ່ງເປັນເຫດຜົນທີ່ມັນຈະພັກໂຕຫຼາຍທີ່ສຸດ ມັນຈະພັກໂຕຫຼາຍທີ່ສຸດ. ສະນັ້ນ ໃນຈຸດການພັກໂຕຂອງມັນນີ້ ເຮົາກໍຈະໃຊ້ເລື່ອງຂອງຄື້ນເນາະ ລອງເອົາຄື້ນມາໃສ່ເບິ່ງ. ສະນັ້ນ ຕົວນີ້ ຄື້ນນີ້ ຄື້ນຈະຈົບຫຼືບໍ່ຈົບ ຄືເຮົາຈະນັບໃນລັກສະນະນີ້. ຊຶ່ງໜຶ່ງ ເມື່ອມັນສະສົມແລ້ວປຶບ ກາບເມື່ອມັນຂຶ້ນແລ້ວກໍສະສົມ ໃຫ້ເຮົາເຂົ້າໃຈວ່າມັນສະສົມ ໝາຍຄວາມວ່າຈຸດນັ້ນນີ້ຄືມັນຈະເລີ່ມມີການສົ່ງແຮງເບຣກຂຶ້ນ ຫຼື ເບຣກລົງອີກເທື່ອໜຶ່ງ ແລະ ເວລາມັນເບຣກຂຶ້ນ ເຮົາກໍຈະເລີ່ມນັບຈຸດນັ້ນເປັນຈຸດໜຶ່ງ ແລະ ຖ້າມັນເບຣກລົງ ເຮົາກໍຈະເລີ່ມນັບຈຸດນັ້ນເປັນຈຸດໜຶ່ງ. ສະນັ້ນ ຈຸດເລີ່ມຕົ້ນຈະຢູ່ໃນຈຸດນີ້ນະ ສະນັ້ນ ເວບຈະຢູ່ໃນຕົງນີ້ ປຶບ ນີ້ ແລະ ຕົວນີ້ຈະປັບເປັນສາມ. ສະນັ້ນ ໃນຈັງຫວະນີ້ ສີ່ຈະຂຶ້ນໄປຫ້ານີ້ ນີ້ແຫຼະເຫດຜົນນີ້ ກາບມັນຈຶ່ງພັກໂຕຢູ່. ສະນັ້ນເນາະ ສະນັ້ນເມື່ອມັນພັກໂຕຕົວນີ້ປຶບ ໃຫ້ເຮົາເຂົ້າໃຈວ່າ ການພັກໂຕຕົວນີ້ ເຮົາກໍຕ້ອງຮູ້ແນ່ໆວ່າຈັ່ງໃດ ກ່ອນທີ່ກາບມັນຈະຂຶ້ນ ຫຼື ຈະລົງ ທຸກໆເວບນະ ທຸກໆຄື້ນຂອງ Elliott Wave ເນາະ ມັນຈະເທສໂຕມັນສະເໝີ ຫຼື ເອົາງ່າຍໆ ຄືມັນຈະເທສໄຮ ຫຼືວ່າໂລຂອງມັນສະເໝີ. ຢ່າງເຊັ່ນ ກໍຄວາມໝາຍຂອງມັນກໍຄື ເມື່ອມັນຈະລົງ ມັນກໍຕ້ອງຂຶ້ນມາເທສຂຶ້ນສາມຕົວນີ້ ແລ້ວຈຶ່ງທຸບເນາະ ຫຼືວ່າອາດຈະກາຍໄປແລ້ວຈຶ່ງທຸບ. ແລ້ວກໍລະນີຂາລົງຄືກັນ ກໍລະນີຂາລົງຄືກັນ ເວລາລົງມາ ໜຶ່ງ ສອງ ສາມ ສີ່ ກ່ອນມັນຈະລົງມາແລ້ວຂຶ້ນຕໍ່ນີ້ ຄືມັນກໍຕ້ອງມາເທສສາມ ມັນກໍຕ້ອງມາເທສສາມ ອາດຈະເທສກາຍ ຫຼື ເທສສ່ຳນີ້ ແລ້ວກໍກັບໂຕເນາະ ກໍຄືຈະກັບໂຕໃນລັກສະນະນີ້ ກັບໂຕໃນລັກສະນະນີ້ ປຶບ ແລ້ວລົງຕໍ່ບໍ່ຮູ້ເນາະ. ສະນັ້ນ ຕອນນີ້ມັນຍັງບໍ່ໄດ້ເທສສາມເລີຍ. ສະນັ້ນ ຖ້າບໍ່ເທສສາມ ຊຶ່ງເຮົາຈຶ່ງເບິ່ງວ່າກາບຍັງຈະຂຶ້ນມາອີກຕໍ່ ກາບຍັງຈະຂຶ້ນມາຕໍ່. ສະນັ້ນ ໃນການທີ່ລັກສະນະທີ່ກາບມັນຈະຂຶ້ນມາຕໍ່ຕົວນີ້ ເຮົາກໍຕ້ອງອາໄສໂຄງສ້າງພາຍໃນຂອງມັນວ່າ ມັນພ້ອມຈະຂຶ້ນບໍ່. ສະນັ້ນ ຂ້ອຍຈຶ່ງວາງແຜນໃນໂຄງສ້າງ 15 ນາທີວ່າ ຈຸດນີ້ມັນສົມເຫດສົມຜົນທີ່ເຮົາຈະບາຍ. ສະນັ້ນ ການທີ່ເຮົາຈະບາຍຕົວນີ້ ໜຶ່ງ ຖ້າກາບເນາະ ເບິ່ງດີໆ ຖ້າກາບ ເບຣກໂຊນນີ້ໄດ້ ເຮົາຈະທຳການກົດຊື້ໜຶ່ງຈຸດເນາະ ໜຶ່ງຈຸດ ແລ້ວ TP ຈະວາງໃສ? ໜຶ່ງ ເຮົາຈະວາງຈຸດທີ່ມັນສູງແຮງຂຶ້ນມາ ຕົວນີ້ອາດຈະກວ້າງໄປ ຕົວນີ້ອາດຈະກວ້າງໄປ ມັນຫຍໍ້ໄປໃນທາມເຟຣມນ້ອຍ ເຮົາຈະເຫັນສະວິງຂອງມັນເນາະ ແລ້ວເຮົາກໍວາງ TP ທີ່ຕ່ຳກວ່າໄຮເດີມເລັກນ້ອຍເນາະ ຕ່ຳກວ່າໄຮເດີມເລັກນ້ອຍ. ສະນັ້ນໃນທາມເຟຣມນ້ອຍມັນຈະມີໃນລັກສະນະແບບນີ້ເນາະ ໃນທາມເຟຣມນ້ອຍນະ ມັນຈະມີໃນລັກສະນະແບບນີ້ ຂຶ້ນມາປຶບ ຂຶ້ນມາປຶບ ປຶບ ແລະຈຸດນີ້ນະ ເວລາມັນເບຣກຂຶ້ນມາປຶບ ຍ້ອນມາປ້ຳ ນີ້ຄືຈຸດເຂົ້າອໍເດີ ແລ້ວວາງ SL ຕ່ຳກວ່າຕົວນີ້ໜ້ອຍໜຶ່ງເນາະ ແລ້ວວາງຂຶ້ນໄປເນາະ ໃນທາມເຟຣມນ້ອຍຈະເຫັນຕົວນີ້. ສະນັ້ນໃຫ້ທຸກຄົນໄປຝຶກເບິ່ງເອົາໃນທາມເຟຣມນ້ອຍເນາະ ແລະຈຸດນີ້ເມື່ອມັນເບຣກ ມັນບໍ່ເບຣກເນາະ ເມື່ອມັນບໍ່ເບຣກປຶບ ແລ້ວມັນລົງມາ ໃຫ້ເຮົາເຂົ້າໃຈວ່າກຣາຟລົງມາຊຸດນີ້ມັນຕ້ອງມາຮອດພີ້ ແລະມັນຕ້ອງເຄລຍຕົວນີ້ແນ່ໆເນາະ. ເມື່ອມັນເຄລຍຕົວນີ້ ເຮົາກໍຈະລໍມີການເຊງປຶບ ແລ້ວບາຍກັບຂຶ້ນໄປເນາະ ບາຍກັບຂຶ້ນໄປ. ສະນັ້ນຈຸດບາຍທີສອງຄືເຮົາຈະບາຍໃນຈຸດນີ້ ຈຸດນີ້ຄືຈຸດທີ່ງາມທີ່ສຸດແລ້ວເນາະ ງາມທີ່ສຸດແລ້ວ ເຮົາກໍບາຍຂຶ້ນໄປ TP ທີ່ໄຮເດີມຄືເກົ່າເນາະ TP ໄຮເດີມຄືເກົ່າ. ສະນັ້ນຄືວິທີການວາງແຜນ. ແລ້ວບາງຄົນຈະເວົ້າວ່າ ເອົ້າ ເປັນຫຍັງຄືບໍ່ເຊວລົງມາ? ຊຶ່ງຕອນນີ້ກຣາຟມັນບໍ່ໄດ້ບອກໃຫ້ເຮົາເຊວ ກຣາຟບໍ່ໄດ້ບອກໃຫ້ເຮົາເຊວ. ເຮົາຮູ້ແນ່ໆວ່າກຣາຟບໍ່ໄດ້ບອກໃຫ້ເຮົາເຊວເນາະ ບໍ່ໄດ້ບອກໃຫ້ເຮົາບາຍ ເພາະວ່າໃນໜ້າງານຈິງຄືຊ່ວງນີ້ຍັງເປັນຊ່ວງສະສົມຂອງລາຄາຢູ່. ກຣາຟມັນບໍ່ໄດ້ບອກວ່າມັນຈະຂຶ້ນແທ້ ຫຼືມັນຈະລົງແທ້ ແຕ່ພຽງແຕ່ເຮົາເປັນສາຍເກັງກຳໄລ ເຮົາເປັນສາຍເກັງກຳໄລ ແລະຈັງຫວະໃດທີ່ເຮົາເບິ່ງວ່າມີໂອກາດທີ່ຈະເກັງກຳໄລ ເຮົາກໍຈະຫຼິ້ນໃນຈັງຫວະນັ້ນເນາະ ເຮົາກໍຈະຫຼິ້ນໃນຈັງຫວະນັ້ນ. ສະນັ້ນຕອນນີ້ມັນຍັງສາມາດເບິ່ງໄດ້ຫຼາຍຢ່າງ ເພາະເຮົາຍັງເຫັນດີມານຂອງມັນຊຸດນີ້ເນາະ ດີມານຊຸດນີ້ຍັງບໍ່ຖືກທຳລາຍ ຕົວນີ້ ດີມານຊຸດນີ້ຍັງບໍ່ຖືກທຳລາຍ. ສະນັ້ນໃນພາບທີ່ເຮົາຫຍໍ້ເຂົ້າໄປຫັ້ນນະ ດຽວໄປເປີດໃນທາມເຟຣມ 5 ນາທີກໍໄດ້ເນາະ ຂ້ອຍຊິອະທິບາຍໃຫ້ພວກເຈົ້າເຫັນ. ປຶບ ເປີດມາທາມເຟຣມ 5 ນາທີ ເຮົາມາເບິ່ງນຳກັນ. ຊຶ່ງໃນທາມເຟຣມ 5 ນາທີນີ້ ມັນໄດ້ລົງມາແລ້ວນະ ລົງມາປຶບ ແລ້ວກໍສ້າງສະວິງຢູ່ນີ້. ສະນັ້ນໄຮນີ້ມັນລົງມາ ເບຣກຕົວນີ້ບໍ່ໄດ້ ກໍໝາຍຄວາມວ່າຕົວນີ້ຈະເຄລຍໃນອະນາຄົດ ຊຶ່ງມັນເຄລຍຮຽບຮ້ອຍ. ສະນັ້ນເຄລຍນີ້ບໍ່ໄດ້ໝາຍຄວາມເຄລຍຕົວນີ້ແລ້ວຈະຂຶ້ນ ຄືມັນຕ້ອງເຄລຍຕົວນີ້ໃຫ້ໄດ້ເນາະ. ເຄລຍປຶບ ເບຣກປັບ ຂຶ້ນເລີຍເນາະ ຂຶ້ນປຶບ ຈຸດນີ້ກາຍເປັນບອດ ແລ້ວກຣາຟຈະລົງມາຮອບສອງ ແລ້ວບາຍກັບຂຶ້ນໄປ. ສະນັ້ນງ່າຍໆເນາະ ງ່າຍໆ ຕົວນີ້ເຮົາກໍຍັງເບິ່ງເປັນຂາຂຶ້ນຢູ່ເນາະ ແຕ່ວ່າໃນລະຫວ່າງວັນຈັນນີ້ ກຣາຟອາດຈະຍັງບໍ່ຂຶ້ນແຮງໆດອກ ບໍ່ແນ່ເນາະ ອາດຈະຍັງບໍ່ຂຶ້ນແຮງໆ. ສະນັ້ນຕອນນີ້ຄືເຮົາເບິ່ງ ຊຶ່ງມັນສາມາດ ໜຶ່ງ ຄືເຊງໄດ້ ລົງມາປັບ ແລ້ວຂຶ້ນຕໍ່ ບອດໄດ້ ເຮົາຈະເຂົ້າອໍເດີທັນທີ ເຮົາຈະເຂົ້າອໍເດີທັນທີ. ສະນັ້ນວິທີການວາງແຜນຂອງຂ້ອຍງ່າຍໆເນາະ ວິທີການວາງແຜນຂອງຂ້ອຍງ່າຍໆ. ສະນັ້ນໃຫ້ພວກເຈົ້າຈຳພາບຕົວນີ້ໃຫ້ໄດ້ເນາະ ບໍ່ວ່າຈະເປັນເທັກນິກໃດກໍຢ່າ. ໜຶ່ງ ຄືພວກເຈົ້າຕ້ອງຮູ້ວ່າແຮງສົ່ງຈຸດເລີ່ມຕົ້ນຂອງມັນ ມັນສົ່ງຂຶ້ນມາປຶບ ແລ້ວມັນພັກໂຕ ຈະພັກໂຕໃນລັກສະນະໃດກໍຢ່າເນາະ ພັກໂຕໃນລັກສະນະໃດກໍຢ່າ ແລ້ວເບຣກຂຶ້ນຕໍ່ ແລ້ວລົງມາປັບ ແລ້ວເບຣກຂຶ້ນຕໍ່. ໃຫ້ພວກເຈົ້າຮູ້ວ່າບໍ່ວ່າຈະເປັນທາມເຟຣມໃດກໍຢ່າ ບໍ່ວ່າຈະເປັນທາມເຟຣມໃດກໍຢ່າ ຄືເຮົາຈະເຂົ້າອໍເດີໃນຈຸດທີ່ຕ່ຳກວ່າບອດສະເໝີ ກໍຄືເຮົາຈະເຂົ້າອໍເດີຕ່ຳກວ່າຈຸດນີ້ ກໍໝາຍຄວາມຈະລໍໃຫ້ກຣາຟປຶບ ປຶບ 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 ແລ້ວປັບ ທີນີ້ໄດ້ມີການຄອນເຟີມ ແລ້ວເຮົາຈະບາຍຂຶ້ນມາ. ງ່າຍໆເນາະ ງ່າຍໆ ບໍ່ວ່າຈະເປັນ M1 M5 ລັກສະນະດຽວກັນ. ດຽວເຮົາໄປເບິ່ງພາບໃນ M1 ດຽວຂ້ອຍຊິອະທິບາຍໃຫ້ພວກເຈົ້າເຫັນວ່າແນວໃດວະເນາະ. ບາງຄົນຈະງົງ ບາງຄົນຈະບໍ່ເຫັນພາບ. ບາງຄົນຈະບໍ່ເຫັນພາບເນາະ. ຕົວນີ້ກໍໄດ້ ຊຶ່ງຕົວນີ້ເຮົາອະທິບາຍໄປແລ້ວ ເຮົາບໍ່ເວົ້າກໍໄດ້. ເອົາ M1 ກໍໄດ້ຊະ ເອົາ M1 ນັ້ນ. ເຮົາມາເບິ່ງໃນ M1 ມາເບິ່ງໃນ M1. ມາເບິ່ງເນາະ ໃນລັກສະນະນີ້ ກຣາຟໄດ້ຂຶ້ນມາປຶບ ພັກໂຕ ແມ່ນບໍ່? ພັກໂຕ ປຶບ ປຶບ ແລ້ວເຮົາເຫັນຈຸດນີ້ບໍ່? ມັນເດ້ງລົງມາປັບ ມັນໄດ້ເຄລຍຈຸດນີ້ ໄດ້ເຄລຍຈຸດນີ້ ແລ້ວເດ້ງກັບຂຶ້ນໄປ. ພວກເຈົ້າເຫັນຫຍັງແປກໆບໍ່? ແລ້ວມາເບິ່ງນີ້ ເບິ່ງ ຫຍໍ້ເຂົ້າມາອີກ ຫຍໍ້ເຂົ້າມາໃກ້ໆນີ້. ໜຶ່ງ ເຮົາເວົ້າກັນມາ ໜຶ່ງ ກຣາຟທຳອິດນີ້ ກຣາຟເຮົາເຫັນລັກສະນະລົງມາລັກສະນະນີ້ ແມ່ນ ກາບໄດ້ລົງມາລັກສະນະນີ້ ແລ້ວບາດນີ້ແຮງສົ່ງໂຕນີ້ ຊຸດນີ້ນີ້ ຂຶ້ນມາປັບ ແລ້ວເບຣກໂຕນີ້ ພໍເບຣກໂຕນີ້ປຶບ ຫຍໍ້ໂຕລົງມາປັບ ເບຣກຕໍ່ ກໍໝາຍຄວາມວ່າຈຸດນີ້ມີເຊງຈຸດນີ້ໄປເນາະ ເຊງຈຸດນີ້ໄປປຶບ ເຊງຈຸດນີ້ໄປ ຫຼັງຈາກເຊງປຶບ ແລ້ວມີບອດນີ້ເຊງຕໍ່ເນາະ ບອດນີ້ເຊງຕໍ່ ບອດເຊງຕໍ່ ແລ້ວພວກເຈົ້າເຫັນບໍ່ ກາບນີ້ເວລາມັນລົງມານີ້ ຕ່ຳກວ່າບອດ ໝາຍຄວາມວ່າມັນຕ່ຳກວ່າຕົວທີ່ມັນເປັນເບສ ແລ້ວມັນຈຶ່ງກັບຕົວຂຶ້ນໄປ ລັກສະນະດຽວກັນ ລັກສະນະດຽວກັນເນາະ ມັນຈຶ່ງກັບຕົວຂຶ້ນໄປ. ຊຶ່ງສະນັ້ນ ຈຸດນີ້ ຈຸດບອດ ສະນັ້ນດີມານຢູ່ໃສ? ດີມານຄືຢູ່ທັງໝົດນີ້. ສະນັ້ນເຮົາຈະເຂົ້າອໍເດີໃນດີມານຕອນໃດກໍໄດ້ ຫຼືເຮົາຈະເຂົ້າຕອນມັນກັບຕົວ. ສະນັ້ນຖ້າເຂົ້າຕອນກັບຕົວ ເຮົາຈະໄດ້ອໍເດີໃນຈຸດນີ້ ເຮົາຈະໄດ້ອໍເດີໃນຈຸດນີ້ໄປເນາະ ໄດ້ອໍເດີໃນຈຸດນີ້ໄປ. ສະນັ້ນຄືໄປຝຶກ ຝຶກຫຼາຍໆເນາະ ສິ່ງທີ່ຂ້ອຍເວົ້າມື້ນີ້ຄືຝຶກຫຼາຍໆ. ຖ້າພວກເຈົ້າມີປະສົບການ ຫຼືວ່າມີປະສົບການຫຼາຍແລ້ວ ແລ້ວສິ່ງທີ່ຂ້ອຍເວົ້າໃນຕອນນີ້ ພວກເຈົ້າຈະຈັບຈຸດ ແລະເອົາໄປຝຶກໄດ້ງ່າຍຂຶ້ນເນາະ ຝຶກໄດ້ງ່າຍຂຶ້ນ. ສະນັ້ນໃນ M1 ໃນວັນຈັນອອກມາປຶບນະ ວັນຈັນອອກມາປຶບ ພວກເຈົ້າເບິ່ງນຳກັນນະ ພວກເຈົ້າເຫັນວ່າ ໂອ້ ກາບຊຸດນີ້ ເບິ່ງເດີ ເບິ່ງ ຂ້ອຍຊິອະທິບາຍໃຫ້ພວກເຈົ້າເຫັນ. ກາບຊຸດນີ້ໄດ້ເບຣກຈຸດນີ້ໄປແມ່ນບໍ່? ກາບຊຸດນີ້ໄດ້ເບຣກຈຸດນີ້ໄປ ປຶບ ແລ້ວເບຣກໄປ ແລ້ວລົງມາປັບ ຈຸດນີ້ບອດຕໍ່ ແມ່ນບໍ່? ແລ້ວພວກເຈົ້າເຫັນດີມານບໍ່? ດີມານຄືຈຸດນີ້ ດີມານຄືຢູ່ນີ້ ໂອເຄ ດີມານຄືຢູ່ນີ້. ສະນັ້ນ ກາບເມື່ອມັນລົງມາຫັ້ນນະ ພວກເຈົ້າຕ້ອງເຂົ້າຢູ່ແຖວນີ້ຂຶ້ນໄປ ໂອເຄ ເທົ່ານີ້ເນາະ ງ່າຍໆ ວິທີການເຂົ້າ ຈະເຂົ້າໃນ M5 ຫຼື M15 ຫຼືຫຍັງກໍຢ່າ ຄືເຮົາຈະເຂົ້າອໍເດີຕ່ຳກວ່າຈຸດນີ້ສະເໝີ ຈະເຂົ້າອໍເດີຕ່ຳກວ່າຈຸດນີ້ສະເໝີ. ອັນນີ້ເປັນພຽງແຕ່ສ່ວນໜຶ່ງທີ່ຢູ່ໃນປຶ້ມທີ່ຂ້ອຍພິມໄວ້ນະ. ດຽວເປັນແນວໃດ ຄືມື້ໃດທີ່ເຮົາແຈກໃຫ້ນັກຮຽນແລ້ວ ເຮົາຊິໃຫ້ນັກຮຽນມາລອງເອົາໄປໃຊ້ເບິ່ງວ່າເປັນແນວໃດເນາະ. ຊຶ່ງສ່ວນຫຼາຍເຮົາສອບກອງທຶນ ເຮົາຢາກກອງທຶນ ເຮົາຈະໃຊ້ໃນລັກສະນະນີ້. ສະນັ້ນສຳລັບມື້ນີ້ ສິ່ງທີ່ຂ້ອຍເວົ້າ ບາງທີກໍອາດຈະເວົ້າໄວເນາະ ບາງທີກໍອາດຈະເວົ້າແບບວ່າບໍ່ຊັດປານໃດ ຫຼືອາດຈະໄດ້ຄົນທີ່ເປັນມືໃໝ່ ຫຼືວ່າຄົນທີ່ເປັນມືເກົ່າອາດຈະຈັບຈຸດບໍ່ອອກ. ແຕ່ວ່າສຳລັບຄົນທີ່ວ່າເຄີຍເທຣດມັນຕະຫຼອດ ຫຼືເຄີຍຢູ່ໃນໜ້າງານຕະຫຼອດ ຢູ່ນຳກາບຕະຫຼອດ ຈະເຂົ້າໃຈວ່າສິ່ງທີ່ຂ້ອຍເວົ້າໂຕນີ້ ຈະສາມາດຈັບຈຸດໄດ້ງ່າຍທີ່ສຸດເນາະ. ສະນັ້ນສຳລັບຕອນນີ້ ກໍຈະຝາກໃຫ້ທຸກຄົນໄດ້ເຫັນ ບໍ່ວ່າຈະເປັນມືໃໝ່ ຫຼືມືເກົ່າ ໃຫ້ຝຶກຫຼາຍໆເນາະ. ເລື່ອງວົງການການເງິນນີ້ ມັນຈະສຳຄັນ.